ສະບາຍດີ ສະບາຍດີທຸກໆທ່ານ ສະບາຍດີທ່ານຜູ້ຊົມ. ເອົາ ສະບາຍດີ ມື້ນີ້ເປັນມື້ວັນທີ 22 ເນາະ ຂອງເດືອນ 6 ເນາະ ປີ 2026 ພີ່ນ້ອງເອີຍ. ມີຝົນຕົກມື້ນີ້ນະ. ເບິ່ງອັບເດດພາບບັນຍາກາດຍາມຝົນຕົກ ພີ່ນ້ອງເອີຍ ຢູ່ນະຄອນຫຼວງວຽງຈັນ. ຕອນນີ້ຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທັກທາຍສະບາຍດີທ່ານຜູ້ຊົມເບິດກັນສູ່ຜູ້ສູ່ຄົນເດີ. ອັບເດດ ໂອ້ ຢູ່ຫ້ອງແຖວຮ່ອມສອງ ພີ່ນ້ອງເອີຍ ຮ່ອມສີ່. ໂອ້ ປຽກເບິດລົດ. ພາບບັນຍາກາດ ຝົນຕົກແຮງມື້ນີ້ພີ່ນ້ອງເອີຍ. ຢູ່ ເປັນຈັ່ງໃດທາງໃຕ້ທາງເໜືອພີ່ນ້ອງເອີຍ? ທາງສະຫວັນນະເຂດກໍຝົນຕົກຄືກັນຢູ່ບໍ່ນໍພີ່ນ້ອງເອີຍ? ແຕ່ວ່າເບິ່ງສະຖານະການຂອງທ້ອງຟ້າ ກໍຄືຊິຕົກທົ່ວໄປພີ່ນ້ອງເອີຍເນາະ. ເອົາ ທັກທາຍທ່ານຜູ້ຊົມເບິດກັນສູ່ຜູ້ສູ່ຄົນ ຜູ້ທີ່ເຄົາລົບນັບຖື ແລະ ຮັກແພງ. ມາພົບມາພໍ້ກັບບ່າວເຊນ ເມືອງສະຫວັນນ້ອຍ ຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ຫາກະອັບເດດມື້ນີ້ພີ່ນ້ອງເນາະ. ຫຼາຍມື້ຫຼາຍເວັນແລ້ວພີ່ນ້ອງເອີຍ ກໍບໍ່ໄດ້ເຫັນຄລິບ. ບາງຄົນວ່າ ໂອ້ ບ່າວແຊນໄປທາງໃດນໍ ກໍບໍ່ເຫັນໄລຟ໌ສົດ ບໍ່ເຫັນຖ່າຍຄລິບຖ່າຍຫຍັງພີ່ນ້ອງເອີຍ ບໍ່ມີເວລາ. ມື້ນີ້ພັກວຽກ ກໍເລີຍບໍ່ໄດ້ພັກພີ່ນ້ອງເອີຍ ແຕ່ວ່າຝົນຕົກກໍບໍ່ໄດ້ໄປວຽກເນາະ ໄປກໍປຽກເບິດລະ. ກໍເລີຍຖືກຂອບຫົວໜ້າວ່າບໍ່ມາວຽກມື້ນີ້ ກໍເລີຍວ່າມີໂອກາດໜ້ອຍໜຶ່ງພີ່ນ້ອງເອີຍ. ເອົາ ຢູ່ຫ້ອງພີ່ນ້ອງເອີຍ. ຊີວິດປະຈຳວັນ ກຳລັງໜຶ້ງເຂົ້າພີ່ນ້ອງເອີຍ ໜຶ້ງເຂົ້າເຮົາກໍແລ້ວ ສຸກແລ້ວບັດນີ້ ສຸກແລ້ວ ສຸກແລ້ວ. ໂອ້ ບໍ່ເອົາຕົວນັ້ນມາພີ່ນ້ອງເອີຍ. ໂອ້ຍ ຄືເກົ່າຫັ້ນລະ. ໂອ້ ມັນບໍ່ແມ່ນວ່າຊິຕົກຄ່ອຍໆເດ້ພີ່ນ້ອງເອີຍ ຕົກແຮງນີ້. ທຸກຄົນເອີຍ. ສະຖານະການ ອັນນີ້ຈະເປັນໂຮງງານພີ່ນ້ອງເອີຍ ໂຮງງານ ໂຮງພິມ. ເຮົາຢູ່ຫຼັງໂຮງງານໂຮງພິມພີ່ນ້ອງເອີຍ ຢູ່ຫ້ອງສີ່ ຫ້ອງສອງບໍ່ນີ້. ຕົກຢ່າງຮຸນແຮງເລີຍພີ່ນ້ອງເອີຍ. ມື້ນີ້ວັນທີ 22 ຂອງເດືອນ 6 ເດືອນ 6 ເດືອນ 7 ເດີພີ່ນ້ອງເອີຍ ປີ 2026. ບໍ່ທັນໄດ້ກິນເຂົ້າພີ່ນ້ອງເອີຍ ຕອນນີ້ 11 ໂມງ 12 ໂມງລະ. ຝົນຕົກ ຝົນຕົກພີ່ນ້ອງເອີຍ ບໍ່ໄປວຽກ ບໍ່ມີຫຍັງພີ່ນ້ອງເອີຍ ຢູ່ຫ້ອງ ແລະ ນອນຢູ່ນີ້ລະພີ່ນ້ອງເອີຍ. ກ້ອງມົວ. ຢູ່ຕາມເຊັ່ນເຄີຍ ພີ່ນ້ອງເອີຍ ຢູ່ຫ້ອງຄືເກົ່າມື້ນີ້. ອ້າວ ບຶດດຽວເຊົາ ບຶດດຽວຕົກ ເບິ່ງຄືຊິເຊົາ ມັນບໍ່ເຊົາງ່າຍ ພີ່ນ້ອງເອີຍ. ມື້ນີ້ອາດຈະແມ່ນຕົກໝົດມື້ລະ ບໍ່ໄປວຽກໄປການລະ ໄປກໍຈະແມ່ນບໍ່ທັນເວລາລະ ພີ່ນ້ອງເອີຍ. ຈະພັກຜ່ອນນຳມື້ນີ້ ອັບເດດໃຫ້ທ່ານຜູ້ຊົມເບິ່ງໜ້ອຍໜຶ່ງເນາະ. ນ້ຳໄຫຼ ໂອ້ ລົດປຽກເບິດ ພີ່ນ້ອງເອີຍ ບໍ່ມີບ່ອນຈອດລົດ. ຈອດຟາກນັ້ນກໍໄດ້. ຕົກເຖີຕົກວ່າ. ຂອງຢູ່ຂອງກິນ ພີ່ນ້ອງເອີຍ ຢູ່ຫ້ອງຄົວ. ເອົາ ຖ້າວ່າທ່ານໃດເຫັນຄລິບນີ້ກໍຝາກກົດໄລກົດແຊໃຫ້ບ່າວເຊັ່ນເລີຍສະຫຼາດນ້ອຍ ພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 22 ຝົນຕົກຢ່າງຮຸນແຮງ ຢູ່ບ້ານນາຄຳ ເມືອງສີໂຄດຕະ ບໍ່ແມ່ນ ບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍເນາະ. ຖ້າທຸກທ່ານໄດ້ຮູ້ໄດ້ເຫັນຄລິບນີ້ ກໍກົດໄລກົດແຊ ກົດຕິດຕາມ ທີ່ສຳຄັນກໍກົດກະດິ່ງເພື່ອແຈ້ງເຕືອນ ພີ່ນ້ອງເອີຍ ເບິ່ງຄລິບຕໍ່ໄປເນາະ. ຄລິບນີ້ກໍຊິປະມານນີ້ ພີ່ນ້ອງເອີຍ. ຝົນຕົກມື້ນີ້ບໍ່ໄປວຽກ. ບໍ່ໄປວຽກ ບໍ່ມາການ ພີ່ນ້ອງເອີຍ. ຢູ່ທີ່ຫ້ອງ ຝົນຕົກໄປບໍ່ໄດ້ ບໍ່ໄດ້ພັກເດ້ ແຕ່ວ່າໄປບໍ່ໄດ້ເນາະທຸກທ່ານ. ຂໍໃຫ້ທຸກທ່ານຢູ່ດີມີແຮງ ພີ່ນ້ອງເອີຍ. ຝົນຕົກ ກໍຊິປະມານນີ້. ຖ້າເຫັນກໍກົດໄລກົດແຊ ກົດຕິດຕາມເນາະ. ເອົາ ສຳລັບຄລິບນີ້ກໍບໍ່ວ່າຫຼາຍຢາຍຫ່າງ ພີ່ນ້ອງ ບ່າວເຊັ່ນເມືອງສະຫຼາດນ້ອຍ ຊິລາທຸກທ່ານໄປແລ້ວ. ສຳລັບຄລິບໜ້າພົບກັນໃໝ່ ພີ່ນ້ອງ. ສະບາຍດີເບິດກັນສູ່ຜູ້ສູ່ຄົນ.